ນັ້ນແຫຼະ ຖ່າຍແລ້ວ. ໄວ້ອາໄລເຖິງດວງວິນຍານ ນາງເອລິຕາ ໄຊຍະໂຊກ ເປັນລູກຂອງພໍ່ເຂີ ແລະ ນາງ ຖ່າຍເອົານາທີເນາະ. ເພິ່ນວ່າລະເບີດແຕກໃສ່ປະຊາຊົນ ຖືວ່າສົບເພິ່ນກະຢູ່ລົດໄຖນີ້ແຫຼະພີ່ນ້ອງເອີຍ. ນີ້ ເຮັດອັນນັ້ນລະ ຄ່ອຍໆ ກົດ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະພາທ່ານຜູ້ຊົມມາເບິ່ງບັນຍາກາດຊາວບ້ານເພິ່ນຜ່າໜອງ. ໜອງນີ້ເພິ່ນເອີ້ນວ່າໜອງບົວພີ່ນ້ອງເອີຍ, ກໍຖືວ່າໜອງນີ້ນີ້ມີຫ້າບ້ານ ຫົກບ້ານເນາະ ທີ່ວ່າໄດ້ມາຮ່ວມຜ່າໜອງແຫ່ງນີ້. ໄດ້ເອົາອັນນັ້ນ ອັນຫຍັງແມ່ນຫຍັງເກາະ ຊຸ້ມເນາະ ຊຸ້ມ ເພິ່ນເອົາຊຸ້ມມາຫາ. ປາ ຖືວ່າໜອງນີ້ໄດ້ຂ່າວວ່າປາຫຼາຍຂະໜາດແມ່ນບໍ່? ຫຼາຍເນາະ ໜອງບົວເນາະ. ໂອ້ ປີນີ້ຍັງບໍ່ຮູ້ວ່າຫຼາຍຫຼືໜ້ອຍ ບໍ່ຮູ້. ໂອ້ ຖືວ່າລອງໄປນຳກັນ. ອັນນີ້ເດ້ ເອົາຫຍັງ? ເອົາຊຸ້ມຢ່າງດຽວ. ອໍ ຜູ້ນີ້ເດ້ ເອົາຫຍັງ? ຮະ? ເອົາກະດຸງ ເອົາກະດຸງ. ໄປ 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 ໄປເລາະເບິ່ງຫຼາຍໆຄົນທີ່ວ່າເພິ່ນ ຜູ້ ແມ່ນຫຍັງ ເກັບຫຍັງອັນນີ້? ຜັກແກງໃສ່ປາຄໍລະຫວາ. ອໍ ເກັບຜັກ ຜັກອັນນັ້ນ ຜັກຂີ້ສົ້ມ ຜັກຂີ້ ຮະ? ຜັກຂີ້ສົ້ມ ຜັກຂີ້ສົ້ມ. ເພິ່ນຕຽມເກັບຜັກຂີ້ສົ້ມ ເພິ່ນເອີ້ນວ່າຜັກຂີ້ສົ້ມ ຂີ້ຂົມແມ່ນບໍ່? ເຂົາເອົາແກງໃສ່ຂຽດໃສ່ຫຍັງນະເນາະ ປາຄໍນີ້ແຫຼະ ແກງໃສ່ປາຄໍບໍ? ເພິ່ນເກັບຜັກໄວ້ແລ້ວ ແຕ່ໄວ້ແກງໃສ່ປາຄໍວ່າຊັ້ນ. ປາຄໍໜອງບົວ ແມ່ນຫຍັງ ອັນ ເອົາແຫມອງອີກ. ປາ ເອົາມອງມາໃສ່ ຊິເອົາຈັກຫຼາຍສ່ຳໃດມື້ນີ້? ເຕັມຫາດເນາະ. ຮະ? ເອົາເຕັມທຸກຢ່າງ ເອົາເຕັມທຸກຢ່າງນີ້ເລີຍ. ໂອ້ໂທ້ ຜູ້ ບັນຍາກາດທາງໃຕ້ພຸ້ນຖືວ່າຫຼາຍຂະໜາດໃດພີ່ນ້ອງເອີຍ. ໄປເລາະເບິ່ງທາງອັນນັ້ນ ຫາງໜອງເນາະ ໜອງນີ້. ໂອ້ ຖ່າຍຮູບແດ່ໝົດທຸກຄົນເລີຍ. ມາ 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 ເກັບພາບໝົດທຸກຄົນເລີຍ. ເອົາ ລຽນກ່ອນ ຍຸບທັງກະດຸງນັ້ນເລີຍນະ. ຍຸບທັງ ມາ ຍ່າງເຂົ້າມາ ຍ່າງເຂົ້າມາພີ້ ຍ່າງເຂົ້າມາພີ້. ດຽວຫາເຂົາອອກລົງໜອງ. ໂອ້ຍ ແລ້ວ ໄປ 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 ເຂົາລົງແລ້ວ ບໍ່ທັນໄດ້ຖ່າຍຮູບຊ້ຳ. ເຮັດ ລົງໄປ. ອໍ ໂທ້ ເຮັດ ເຮັດ ເຮັດລົງໄປ ເຮັດລົງໄປ. ໂອ້ ໂທ້ ຫຼັ່ງໄຫຼລົງໜອງ. ຕອນນີ້ເພິ່ນກຳລັງຈະອ່ານປະຫວັດ ແລະ ໄວ້ອາໄລຂອງນ້ອງເພິ່ນເນາະ. ນາງເອລິຕາ ໄຊຍະໂຊກ ເປັນລູກຂອງພໍ່ເຂີຍ ແລະ ນາງ ຖ່າຍເອົານາທີເນາະ. ບ້ານເມືອງ ເມືອງຄຳມ່ວນ ເຊິ່ງລວມອາຍຸໄດ້ 15 ປີ ນັບແຕ່ປີ 2018 ຫາ 2022 ໄດ້ ເປັນບຸນນະທານ ເມືອງມະຫາໄຊ ແຂວງຄຳມ່ວນ ຮອດປີ 2022 ຫາ 2025 ໄດ້ຮຽນຈົບຢູ່ໂຮງຮຽນມັດທະຍົມສົມບູນນະທານ ໄດ້ຈົບ ມ.3 ແລະ ໄດ້ເຂົ້າອົງການຈັດຕັ້ງເຍົາວະຊົນໃນວັນທີ 15 ມີນາ 2022 ເຖິງປັດຈຸບັນ. ຮອດວັນທີ 22 ເດືອນ 2 2025 ເວລາ 11 ໂມງ 00 ນາທີ ຜູ້ກ່ຽວໄດ້ຈາກໄປດ້ວຍຄວາມສະຫງົບ ໂດຍບໍ່ມີວັນຫວນກັບຄືນມາ. ນາງແອນິຕາເອີຍ, ມື້ນີ້ພວກເຮົາພ້ອມດ້ວຍພໍ່ແມ່ຄູອາຈານ, ລຸງປ້າອາວອາ ແລະ ໝູ່ເພື່ອນເຈົ້າ ແລະ ອົງການຈັດຕັ້ງຕ່າງໆ ໄດ້ມາສົ່ງເຈົ້າມື້ສຸດທ້າຍແລ້ວເດີ. ຈາກນີ້ໄປ ເຫຼືອແຕ່ຄຸນງາມຄວາມດີຂອງເຈົ້າທີ່ສ້າງມາ ໄດ້ຈາລຶກໄວ້ໃນຄວາມຊົງຈຳຂອງພວກເຮົາອ້າຍນ້ອງຕະຫຼອດໄປ. ຂໍໃຫ້ເຈົ້າໄປສູ່ສະຫວັນຊັ້ນຟ້າດາວະດິນໄດ້ດີເຖິງສຸກເດີ. ຢ່າໄດ້ຫ່ວງນຳພໍ່ແມ່ພີ່ນ້ອງເຈົ້າເດີດອກ. ພວກເພິ່ນໄດ້ຢູ່ໃນຄວາມຮັບຜິດຊອບຂອງພວກເຮົາເບິດທຸກຄົນແລ້ວ. ພາກັນ ມອບທາງສາສະໜາ ຜົມຂໍໄວ້ອາໄລໃຫ້ລາວກໍເດີ. ທຳມະ ສັງຄະ ໂພທິລຸກຂະ ໂພຊະນັດຖາຍະ ສັງຄັດສະ ເທມະ ສາທຸ ສາທຸ ອິມັດສະມິງ ອາມະຫາສັງ ທິຄາລະຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງຜູ້ຈະເລີນ ອົງຄະນະທັງຫຼາຍ ຂໍນ້ອມຖວາຍເຄື່ອງພາເຂົ້າ. ຕາມຮີດຄອງປະເພນີບ້ານເພິ່ນນີ້ ຖືວ່າຖ້າເສຍຊີວິດເປັນລັກສະນະນີ້ ເພິ່ນຈະຝັງເອົາພີ່ນ້ອງ ຖືວ່າເພິ່ນບໍ່ໄດ້ຈູດເນາະ ຖືວ່າຊາວບ້ານເພິ່ນຈະຂຸດຂຸມຝັງເນາະ. ເຂົ້າ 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 ເຂົ້າໄປເລີຍ. ເອົາ ນີ້ກິນເຂົ້າໄປນາງເອີຍ ຈັ່ງກິນໂລດ. ນ້ອງລະ.